ບາຍດີເນາະ, ມື້ນີ້ຈະມາສືບຕໍ່ບົດຮຽນເນາະ. ຊ່ວງເມື່ອກີ້ເຮົາໄດ້ມີການກວດກາຄວາມຖືກຕ້ອງ ຄວາມເປັນຂອງເຊບໄຟລ໌ແລ້ວ, ບັດນີ້ຈະມາເວົ້າເຖິງວິທີການສ້າງແຜນທີ່ເນາະ, ການສ້າງເລເຢີຕ່າງໆເນາະ. ໂດຍກ່ອນຈະສ້າງເລເຢີ ເຮົາຕ້ອງຊອດສີກ່ອນເນາະ. ຂ້າພະເຈົ້າຈະເວົ້າເຖິງເລື່ອງການຊອດສີກ່ອນເນາະ, ຊອດເອົາສີໃຫ້ມັນຖືກຕາມຊື່ທີ່ເຮົາພິມຫັ້ນ. ຕົວຢ່າງແມ່ສີໂຕນີ້ເນາະ, ໃຫ້ມັນຖືກຕາມແມ່ສີຫັ້ນເນາະ ວ່າຊິມີສີຫຍັງແດ່. ເນາະ ນີ້ແຫຼະສີມັນເນາະ ທີ່ເຮົາພິມລະຫັດເຂົ້າໄປຫັ້ນ. ວິທີການໃສ່ສີ ມາດຕະຖານສີເຮົາໄດ້ເຮັດໃຫ້ໄວ້ໝົດແລ້ວເນາະ. ວິທີການຊອດສີ ໃຫ້ເຮົາເຂົ້າໄປທີ່ CLU ຄລິກຂວາເນາະ Property ແລ້ວກໍມາເຂົ້າທີ່ Symbology ເນາະ Symbology ນີ້ ແລ້ວມາເຂົ້າໄປທີ່ Gallery ເນາະ ແລ້ວເຂົ້າໄປທີ່ Match Symbol ເນາະ. ຫຼັງຈາກນັ້ນໃຫ້ເລືອກເອົາ Brown ຫາແມ່ສີເຮົາທີ່ສ້າງໄວ້ໃຫ້ຫັ້ນເນາະ, ມາດຕະຖານແມ່ສີເຮົາຈະມີແລ້ວ. ຖ້າແມ່ນເປັນ CLU ເຮົາກໍເອົາ CLU ເນາະ. ຫຼັງຈາກນັ້ນໃຫ້ປ່ຽນໂຕນີ້ Value Field ນີ້ໃຫ້ເປັນ Subcat Color ເນາະ. ຫຼັງຈາກນັ້ນໃຫ້ເຮົາກົດ Match Symbol ເນາະ ປຶບ ສີທີ່ເຮົາໃສ່ອອກມາ ມັນຈະອອກເບິດ. ແລ້ວຈາກນັ້ນໃຫ້ເຮົາກົດໂອເຄເນາະ, ກໍຈະໄດ້ແລ້ວເນາະ ເປັນດິນສ້າງທາງ. ບາດນີ້ເຮົາຈະເບິ່ງງ່າຍແລ້ວເນາະ. ບາດນີ້ເຮົາຈະມາສ້າງເປັນເລເອົາແຜນທີ່ ເປັນຕົວຢ່າງແຜນທີ່ຫຍັງເນາະ. ໃຫ້ເຮົາເຂົ້າໄປທີ່ View ເນາະ, ຄລິກໃສ່ View ແລ້ວມາເຂົ້າທີ່ Layer View ເນາະ. ເນາະ ເຮົາຊິມາສ້າງໜ້າແຜນທີ່. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ ກ່ອນເຮົາຊິສ້າງແຜນທີ່ຫຍັງກໍຢ່າເນາະ, ໃຫ້ເຮົາເບິ່ງວ່າເຮົາຈະປິ່ນກັບເຄື່ອງພິມຂະໜາດໃດເນາະ. ແຕ່ມາດຕະຖານແທ້ໆ ຢາກໃຫ້ຕັ້ງບໍ່ຫຼຸດ A3 ໄວ້ເນາະ. ວິທີການຕັ້ງໜ້າເຈ້ຍກໍໃຫ້ເຮົາເຂົ້າໄປທີ່ File ເນາະ, Page Setup ແລ້ວໃຫ້ເຮົາເລືອກປິດໂຕນີ້ອອກເນາະ, ເພື່ອເຮົາຈະເລືອກເອົາຂະໜາດເຈ້ຍມີຕາມຕ້ອງການ. ໂຕຂ້າງເທິງນີ້ມັນຈະໃຫ້ເລືອກຕາມຂະໜາດປຣິນເຕີທີ່ເຮົາລົງ. ເມື່ອເວລາເຮົາຍັງບໍ່ໄດ້ລົງ ເຮົາກໍຕ້ອງໄດ້ໃຊ້ໂຕລຸ່ມນີ້ແທນເນາະ. ໃຫ້ປິດໂຕນີ້ອອກ. ຍົກຕົວຢ່າງ ຂ້າພະເຈົ້າຈະຕັ້ງເປັນ A1 ຈັ່ງຊີ້ເນາະ, ປ່ຽນເປັນຊັງຕີແມັດ. ມັກທາງຕັ້ງບໍ່ທາງນອນເນາະ, ເຮົາກໍເບິ່ງຕາມສະພາບຂອງແຜນທີ່ເຮົາວ່າ ແຜນທີ່ເຮົາເໝາະສົມກັບທາງຕັ້ງຫຼືທາງນອນເນາະ. ຄືຕົວຢ່າງ ຂ້າພະເຈົ້າເອົາທາງຕັ້ງເນາະ, ແລ້ວກໍໂອເຄເນາະ. ຫຼັງຈາກນັ້ນໃຫ້ໃຊ້ຄຳສັ່ງຕົວສີດຳນີ້ ປັບແຕ່ງຕາມຄວາມຕ້ອງການເນາະ ວ່າມັນຈະງາມແບບໃດງາມ ເຮົາກະຕົກແຕ່ງເອົາເນາະ. ມັນອາດຈະບໍ່ເໝາະ, ຂ້າພະເຈົ້າຈະລອງເອົາທາງຂວາງເບິ່ງເນາະ, Page Setup ຄືເກົ່າ. ປຶບ ເນາະ, ຕົວນີ້ແມ່ນຕາມການອອກແບບເຮົາເລີຍເນາະ, ເຮົາມັກແນວໃດເຮົາກະອອກແບບແນວນັ້ນເນາະ. ຍົກຕົວຢ່າງ ຂ້າພະເຈົ້າຊິເຮັດເປັນແຜນທີ່ແນວນອນເນາະ, ໂຕນີ້ເຮົາກໍເອົາມືນີ້ ມືນີ້ແມ່ນເຮົາບັງຄັບແຜນທີ່ທາງໃນເນາະ, ໂຕສີດຳນີ້ແມ່ນບັງຄັບເລເຢີທາງນອກເນາະ. ຍົກຕົວຢ່າງ ມາດຕາສ່ວນມັນໃຫຍ່ຫຼາຍ ເຮົາກໍມານ້ອຍລົງເພື່ອໃຫ້ມັນເຫັນຮູບໃຫຍ່ຂຶ້ນ. ຕົວຢ່າງເອົາ 5000 ເນາະ. ເຮົາເບິ່ງຕາມຄວາມງາມເນາະ ຫຼືວ່າງາມແລ້ວບໍ່. ຕົວຢ່າງເອົາ 2000 2000 ອັນໃຫຍ່ພຸ້ນເນາະ, ເອົາປະມານ 4000 ເນາະ, ຖືວ່າໄດ້ລະເນາະ. ຫຼັງຈາກນັ້ນກໍ ເຮົາກໍພິມ ໃຫ້ເຮົາເອົາເຂັມທິດ ເອົາຫຍັງອອກມາເນາະ. ຕາມວິທີການເຮັດແຜນທີ່ເນາະ, ຕາມແຜນທີ່ທົ່ວໄປທີ່ເຮົາເບິ່ງທົ່ວໄປ ມັນຕ້ອງມີເຂັມທິດ, ມັນຕ້ອງມີມາດຕາສ່ວນ, ມັນຕ້ອງມີທຸກໆຢ່າງຫັ້ນແຫຼະເນາະ, ສ່ວນປະກອບຂອງມັນເນາະ. ໂດຍ insert ເຂົ້າທີ່ north arrow ເຂັມທິດເນາະ, ຊິເອົາຮູບແບບໃດເຮົາກໍເອົາເຂົ້າມາໄດ້ເນາະ. ຕົວຢ່າງ ຂ້າພະເຈົ້າຈະແຕ່ງໃຫ້ເບິ່ງ. ຈາກນັ້ນເຂົ້າໄປທີ່ insert ມາດຕາສ່ວນກໍ scale scale text ມາດຕາສ່ວນ 1 ຕໍ່ ເນາະ 1 ຕໍ່ 4000. Insert scale bar ມັກຮູບຮ່າງແນວໃດເຮົາກໍເອົາເນາະ. ນີ້ເນາະ. ນີ້ເນາະ. ຍົກຕົວຢ່າງ ເຮົາຢາກພິມຊື່ໃສ່ວ່າ ແຜນທີ່ການນຳໃຊ້ດິນປັດຈຸບັນບ້ານ, ເຮົາກໍເອົາ A ນີ້ມາຕິກໃສ່ເລີຍເນາະ, ກໍພິມໄປເລີຍ. ນີ້ເນາະ ຕົວຢ່າງ ແຜນທີ່ການນຳໃຊ້ທີ່ດິນປັດຈຸບັນບ້ານ ຕອກໆໆ ບ້ານຫຍັງກໍແລ້ວແຕ່ເນາະ. ເຮົາກໍປັບຂະໜາດມັນຢູ່ນີ້ໄດ້ເນາະ, ຄືຕົວຢ່າງຂະໜາດມັນນ້ອຍ ເຮົາກໍເອົາປະມານ ປັບຂຶ້ນໄດ້ເນາະ. ມັນໃສ່ຟອນຫຍັງ ເຮົາກໍໃສ່ຟອນເນາະ. ຕົວຢ່າງເພັດຊະລາດ ເພັດຊະລາດ ເຮົາກໍໃສ່ເພັດຊະລາດ ເລື່ອນລົງມາເພັດຊະລາດ. ໃສ່ເສດຖາໂອທີບໍ ໂຕເນີນ ໂຕໜາ ກໍແລ້ວແຕ່ເນາະ. ຈົບຄລິບເນາະ ຕົວນີ້ບໍ່ກ່ຽວເນາະ. ຫຼັງຈາກນັ້ນໃຫ້ເຮົາເອົາເລເຢີສີຕົວນີ້ອອກມາກັບຊື່ເນາະ, ຄືຂ້າພະເຈົ້າໄດ້ຕົບແຕ່ງໄວ້ແລ້ວເນາະ. ຄືຕົວຢ່າງ ບາງບ້ານຂ້າພະເຈົ້າໄດ້ຕົບແຕ່ງໄວ້ແລ້ວ, ຂ້າພະເຈົ້າຈະລອງເອົາເຂົ້າມາເລີຍເນາະ, ແຕ່ໃຫ້ທ່ານໄປຕົບແຕ່ງເອົາຫັ້ນແຫຼະເນາະ. ຜູ້ໃດທີ່ນຳໃຊ້ເພື່ອຄວາມງາມຂອງແຜນທີ່, ຂ້າພະເຈົ້າຈະແຕ່ງແຜນທີ່ໃຫ້ເບິ່ງຊື່ໆເນາະ. ຕົວຢ່າງ ຂ້າພະເຈົ້າຕົກແຕ່ງເປັນ Excel ໄວ້ແລ້ວເນາະ. ຂ້າພະເຈົ້າເຂົ້າມາເນາະ, ຕົວຢ່າງເນື້ອທີ່ບ້ານ ຂ້າພະເຈົ້າເຮັດເປັນເລເຢີສີແລ້ວ. ຕົວສີນີ້ເອົາມາແຕ່ໃສເນາະ? ວິທີການເອົາອອກກໍແມ່ນໃຫ້ເຮົາ insert ຫັ້ນແຫຼະເນາະ, ໃຫ້ເຮົາ insert ແລ້ວກໍ legend ເນາະ, ສີພວກນີ້ເນາະ ວ່າເຮົາເອົາມາແຕ່ໃສເນາະ. Legend ແລ້ວເຮົາກໍເອົາໃຫ້ໂຊແຕ່ CLU ເນາະ, ເອົາສີແຕ່ CLU ອອກມາ, ເຮົາກົດ next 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 ເນາະ. ເດ້ເນາະ, ອັນນີ້ແມ່ນ legend ມັນ, ສີແຕ່ລະອັນນີ້ແມ່ນອີ່ຫຍັງເນາະ. ເຮົາກໍກັອບໄປ ແລ້ວກໍເອົາຊື່ໄປພ້ອມເນາະ, ໃຫ້ເຮົາມາຕົບແຕ່ງເອົາຢູ່ນີ້ກໍໄດ້ເນາະ. ຕົວຢ່າງ Z ຕົວນີ້ແມ່ນປ່າອີ່ຫຍັງເນາະ, ເຮົາຕົບແຕ່ງເອົາ. ຄືຕົວຢ່າງ ຂ້າພະເຈົ້າຊິລອງກັອບຕົວນີ້ໄປເລີຍ. ເຈົ້າຊິລອງກັອບໄປເລີຍ copy ເນາະ, ເອົາມາໃສ່ໝ່ອງນີ້ເລີຍ. ອັນນີ້ແມ່ນຕົວຢ່າງເນາະ. ເນາະ, ມັນຈະເປັນຕາລາງ Excel ໃໝ່ເລີຍ ວ່າແມ່ນສີອີ່ຫຍັງເນາະ. ຂ້າພະເຈົ້າຈະອະທິບາຍສັ້ນໆເນາະ, ບໍ່ຢາກອະທິບາຍຍາວ, ບໍ່ຢາກເຮັດວິທີຂັ້ນຕອນຍາວໆເນາະ. ເຮົາຈະໄປເວົ້າໃນເລື່ອງການຝຶກອົບຮົມຕົວຈິງຕື່ມເນາະ. ຕົວນີ້ແມ່ນເວົ້າວິທີການສ້າງເນາະ. ແລ້ວກະມີເຄື່ອງໝາຍຫຍັງເຮົາກໍເອົາເຂົ້າມາເນາະ, ຕົວຢ່າງຜູ້ສະໜັບສະໜູນຕ່າງໆ ເຮົາກໍເອົາເຂົ້າມາເນາະ. Insert picture ຕົວຢ່າງຂອງຂ້າພະເຈົ້າມີແບບແຜນທີ່ທີ່ເຄີຍເຮັດແລ້ວ. ຕົວນີ້ການີ້ເອົາເຂົ້າມາໃສ່ເນາະ, ຕົກແຕ່ງຕາມຄວາມຕ້ອງການເນາະ, ເຮົາມັກແນວໃດເຮົາກໍຕົກແຕ່ງຕາມຄວາມຕ້ອງການ. ຕົວນີ້ເປັນໄຟລ໌ຮູບພາບເນາະ, ຂ້າພະເຈົ້າເຂົ້າມານີ້ Insert picture ເນາະ, ຕົວນີ້ແມ່ນລາຍລະອຽດສະພາບລວມຂອງແຜນທີ່ ກໍແລ້ວແຕ່ເຮົາເນາະ ແລ້ວແຕ່ເຮົາຊິແຕ່ງ ມັນງາມແນວໃດເຮົາກໍແຕ່ງໄດ້ເລີຍເນາະ ຕາມຄວາມພໍໃຈເນາະ. ແຕ່ວ່າສິ່ງສຳຄັນທີ່ສຸດກໍຕ້ອງມີລາຍລະອຽດ ຕ້ອງມີເຂັມທິດ ຕ້ອງມີຫຍັງຄັກແນ່ເນາະ. ເນາະ ຖືວ່າອາດຈະຄົບແລ້ວ. ຫຼັງຈາກນັ້ນ ເມື່ອເຮົາມີໃບບັນທັດມາດຕາສ່ວນ ມີມາດຕາສ່ວນ ມີເຂັມທິດ ຍັງເຫຼືອພິກັດເນາະ ພິກັດທາງຂ້າງນີ້. ວິທີການໃສ່ພິກັດ ກໍໃຫ້ເຮົາຄລິກຂວາໃສ່ເລເອົາຫັ້ນແຫຼະເນາະ ໃຫ້ຕິກເອົາສີດຳນີ້ ໃຫ້ຕິກໃສ່ບາດໜຶ່ງກ່ອນ ແລ້ວເຮົາຄລິກຂວາ ແລ້ວກໍ Property. ຫຼັງຈາກນັ້ນເລືອກທີ່ Coordinate System ເນາະ. ເຮົາມາເບິ່ງວ່າມັນເປັນໂຊນຫຍັງໄດ້ເນາະ ໂທນ 47 ຖືວ່າຖືກແລ້ວເນາະ. ຫຼັງຈາກນັ້ນໃຫ້ເລືອກທີ່ Grid ເນາະ ເຮົາຊິສ້າງເສັ້ນ Grid ໃຫ້ມັນ ສ້າງຄ່າພິກັດທາງຂ້າງໃຫ້ມັນເນາະ. ໃຫ້ເຮົາເຂົ້າໄປທີ່ New Grid. ຕົວນີ້ ຕົວທີໜຶ່ງແມ່ນເຮົາຈະສ້າງເປັນລະບົບອົງສາເນາະ, ຕົວທີສອງມັນຈະສ້າງເປັນພິກັດ. ນີ້ເນາະ ຄືພິກັດທາງເທິງຫົວແຜນທີ່ຫັ້ນ. ເຮົາຈະສ້າງເປັນພິກັດ ແລ້ວຈະມັກເປັນອົງສາ ເຮົາກໍເອົາເປັນອົງສາໄດ້ເນາະ. ກົດ Next ໄປ. ເຮົາຈະໃຫ້ມັນໄປເທື່ອລະ 500 ຊະ ໃຫ້ມັນເປັນຈຳນວນຖ້ວນແດ່ໜ້ອຍໜຶ່ງເນາະ 500. Next ໄປ Next ໄປ ແລ້ວກໍ Finish ແລ້ວກໍ Apply. ໂອເຄ ເຫັນເນາະ ມັນຈະອອກມາໃຫ້ເຮົາເປັນເສັ້ນກຣິດ ມັນຈະມີພິກັດເນາະ ສັງເກດເບິ່ງ. ການຕາລາງຕົວນີ້ທ່ານອາດຈະເຂົ້າໃຈເນາະ ກໍຕາມລະຫັດສີເຮົາແຫຼະເນາະ ຄືຕົວຢ່າງ Z ຕົວນີ້ແມ່ນລະຫັດອີ່ຫຍັງເນາະ ແມ່ນລະຫັດອີ່ຫຍັງ Z4 ນີ້ເນາະ ເຮົາກໍເອົາເຂົ້າມາໃສ່ເນາະ. ຢ່າງລະຫັດນີ້ແມ່ນເນາະ ສີນີ້ມັນແມ່ນຫຍັງ ສີນີ້ມັນແມ່ນຫຍັງ ດິນປູກຝັງ ດິນລ້ຽງສັດ ເຮົາກໍກັອບຢູ່ຖານຂໍ້ມູນມາໃສ່. ຕົວນີ້ຈະໄປເວົ້າເຖິງການຝຶກອົບຮົມຕື່ມເນາະ ຖ້າແມ່ນມີເວລາລະຊິເຮັດແນວໃດເນາະ ເລື່ອງການສ້າງຫ້ອງນີ້ ການອອກແບບນີ້ເນາະ. ກໍຖືວ່າໄດ້ລະແຜນທີ່ເຮົາເນາະ. ຫຼັງຈາກນັ້ນໃຫ້ເຮົາ ເມື່ອເວລາສຳເລັດແລ້ວ ໃຫ້ເຮົາ Save As ເນາະ As ໜ້າແຜນທີ່ນີ້ໄວ້ເນາະ. ເອົາໄປໄວ້ໃສເນາະ ເຮົາກໍໄປເຂົ້າ ເອົາໄປໄວ້ກ່ອງທີ່ເຮົາສ້າງໃຫ້ເນາະ ຂັ້ນຕອນທຳອິດຫັ້ນວ່າແຜນທີ່ ແມັບເອົາໄປໄວ້ໃສເນາະ ແມັບເອົາໄປໄວ້ໃສ ເລື່ອງແຜນທີ່ເອົາໄປໄວ້ໃສ ເລື່ອງພາບຖ່າຍເອົາໄປໄວ້ໃສເນາະ ຢູ່ຕາມນີ້ແຫຼະເນາະ. ເຮົາກໍ Save As ໄປ ຄລິກໄຟລ໌ ແລ້ວກໍ Save As ກໍໄປເລືອກບ່ອນໄວ້ຕາມທີ່ເຮົາສ້າງແຕ່ຂັ້ນຕອນທຳອິດຫັ້ນແຫຼະເນາະ. ຕົວຢ່າງບ້ານ XXXX ນີ້ ຕົວຢ່າງໄຟເປີດ ເຮົາອະທິບາຍວ່າເອົາໄປໄວ້ຊ່ອງແມັບເນາະ. ຕົວຢ່າງວ່າ ແຜນການນຳໃຊ້ປັດຈຸບັນ ບ້ານ ຕອກໆໆໆເນາະ ບ້ານຫຍັງກໍແລ້ວແຕ່ ໂຕນີ້ແມ່ນກໍແລ້ວແຕ່ເນາະ. ເອົາ ເຊບໄປເລີຍເນາະ. ເມື່ອເວລາເຊບແລ້ວ ໃຫ້ເຮົາ export ອອກຄືກັນເນາະ. ໂຕເມື່ອກີ້ແມ່ນເຊບເປັນໄຟລ໌ເປີດເນາະ ເປັນໄຟລ໌ເປີດ ເຊບໜ້າຕາ ຄາດວ່າແມ່ນເຊບໜ້າຕາທີ່ອັນນີ້ ທີ່ເຮົາແຕ້ມນີ້ໄວ້ເນາະ. ເມື່ອເວລາເປີດມາ ມັນຈະເຫັນໜ້າຕາແບບນີ້ຄືເກົ່າເນາະ. ບາດນີ້ເຮົາເຊບເອົາແຜນທີ່ຂອບອອກໄປເນາະ ເພື່ອຈະເອົາໄປນຳໃຊ້ໃນຕົວຈິງຫັ້ນແຫຼະເນາະ. ໄຟລ໌ ວິທີການເຊບກໍເອົາໄປທີ່ໄຟລ໌ ແລ້ວກໍ export map ເນາະ ໃຫ້ປ່ຽນຕົວນີ້ເປັນ JPEG ເນາະ. ເປັນຫຍັງຈຶ່ງຕ້ອງປ່ຽນເປັນ JPEG? ເພາະວ່າ JPEG ມັນເປັນໄຟລ໌ນາມສະກຸນຂອງຮູບພາບເນາະ. ກ່ອນເຮົາຈະໄປປຣິ້ນຢູ່ຮ້ານໄດ້ ເຮົາກໍຕ້ອງເຮັດເປັນຮູບພາບ ເປັນໄຟລ໌ຮູບພາບ ເພື່ອເຂົາຈະປຣິ້ນໃຫ້ເຮົາເນາະ. ຕົວນີ້ແມ່ນເປີເຊັນ resolution ນີ້ແມ່ນເປີເຊັນຄວາມລະອຽດຂອງແຜນທີ່ເນາະ. ຖ້າແມ່ນເຮົາໃສ່ໜ້ອຍ ເມື່ອເວລາເອົາໄປປຣິ້ນຢູ່ຮ້ານ ອອກມາເປັນແຜ່ນໃຫຍ່ໆ ມັນອາດຈະມົວເນາະ, ເຮົາຕ້ອງເພີ່ມຂຶ້ນຫຼາຍໆ. ຄືຕົວຢ່າງ ຂ້າພະເຈົ້າຈະໃສ່ຢູ່ 200 ຕ້ອງບໍ່ໃຫ້ຫຼຸດ 200 ເນາະ ຄັນໄປປິ່ນ A0 ເນາະ. ແລ້ວກໍເລືອກຄອນເຊັບ ໄປໝ່ອງແມັບເຮົາຄືເກົ່າເນາະ, ບ້ານ XXX ແມັບເນາະ, ຕົວຢ່າງແຜນທີ່ການນຳໃຊ້ປັດຈຸບັນ ບ້ານຫຍັງກໍຕອກໆໆໄວ້ຫັ້ນແຫຼະເນາະ, ບ້ານຕອກໆໆໄວ້ຫັ້ນແຫຼະເນາະ, ເຊບ. ເນາະ ມັນຈະອອກໄປແລ້ວ. ໃຫ້ເຮົາມາເບິ່ງວ່າມັນອອກໄປແທ້ບໍ່ເນາະ. ຂ້າພະເຈົ້າເຊບໄວ້ຊ່ອງ D ບ້ານ XXX ແມັບ ເຫັນເນາະ ໂຕນີ້ເນາະ ເນາະ ໂຕທີ່ເຮົາສ້າງນີ້ ກໍຖືວ່າໃຊ້ການໄດ້ແລ້ວເນາະ. ອັນນີ້ແມ່ນແຜນທີ່ຕົວຢ່າງທີ່ຂ້າພະເຈົ້າສ້າງເນາະ, ຕົວຢ່າງບ້ານຄ້ຳ ເມືອງຊຽງຮ່ອນ ແຂວງໄຊຍະບູລີຕ່າງໆ, ວິທີການຕົກແຕ່ງເນາະ. ມາຮອດນີ້ເນາະ ສຳລັບບົດຮຽນການນຳໃຊ້ GIS ໃນການສ້າງແຜນທີ່ການຈັດສັນ ຫຼືວ່າການສ້າງແຜນທີ່ການນຳໃຊ້ດິນປັດຈຸບັນ ກໍໝົດພຽງແຕ່ເທົ່ານີ້ເນາະ. ແລະ ຈະມີບົດຮຽນເສີມເນາະ ຕື່ມຕໍ່ໄປອີກເນາະ, ກະຂໍຕິດຕາມໃນຕໍ່ໄປເນາະ. ອາດຈະມີບົດຮຽນໃໝ່ໆອັບເດດ, ຂ້າພະເຈົ້າຈະເຮັດວິດີໂອຂຶ້ນມາ ຖ້າມີບົດຮຽນໃໝ່ໆເນາະ. ກະຂໍຂອບໃຈເນາະ.